ຕົວນີ້ຈະເປັນຊົງທີ່ວ່າມັນລຽບເລີຍນະ ແລ້ວອີກລຸ້ນໜຶ່ງມັນຈະເປັນລຸ້ນລາຍ ອີກລຸ້ນໜຶ່ງມັນຈະເປັນຊົງລັກສະນະຄືກັນ ແຕ່ວ່າໂຕຢູ່ຈຸດນີ້ມັນຈະມີລາຍເນາະ ແລ້ວກະລຸ້ນລຽບ ມັນຈະມີສອງອັນນະແບບເນາະຄ່ະເດີ ເລືອກເອົາເນາະ. ໂຕະມັນຈະປະມານນີ້ເລີຍ ອັນນີ້ຈະເປັນໂຕະຂາສິນເນາະ ຂາແບບຕຸ້ຍໆເດີເຈົ້າ ຂາໃຫຍ່ໆແບບນີ້ເລີຍ. ອັນນີ້ແມ່ນໜ້າໂຕະເດີລູກຄ້າເດີ ໄປກັບຕັ່ງຕົວນີ້ເນາະ ໂຄດງາມໂຄດຫຼູເລີຍ ໃຊ້ແບບຕະຫຼອດຊີວິດເດີເຈົ້າ. ຄັນເອົາເປັນໄມ້ເຟີນິເຈີເນາະ ເອົາເຟີນິເຈີເປັນໄມ້ນີ້ນະ ລູກຄ້າເອົາໄປໃຊ້ຕະຫຼອດຊີວິດເລີຍ ລູກຄ້າລົງທຶນແຕ່ເທື່ອດຽວເນາະ ລູກຄ້າໃຊ້ໄດ້ຕະຫຼອດໄປເລີຍເຈົ້າ. ຫຼືວ່າຈະເປັນຊົງໂຕະແບບນີ້ລູກຄ້າເດີ ລູກຄ້າ ຫຼືວ່າຈະເປັນຊົງແບບໜ່ວຍໄຂ່ເນາະ ຕົວນີ້ຮ້ອງວ່າເປັນຊົງໜ່ວຍໄຂ່ເດີເຈົ້າ. ປະກອບຕັ່ງໄດ້ 10 ໜ່ວຍລູກຄ້າເນາະ ປະກອບຕັ່ງໄດ້ 10 ໜ່ວຍເນາະ. ຂານີ້ລູກຄ້າເບິ່ງຂານີ້ ຂາແບບຕຸ້ຍໆເດີເຈົ້າ ຂາໃຫຍ່ໆເລີຍ. ອັນນີ້ກໍຂາໂຕະຂາສິນເນາະ ອັນນີ້ຮ້ອງວ່າໂຕະຂາສິນນະ ງາມໆເດີເຈົ້າ ໜ້າໂຕະແບບງາມໆເນາະ. ເຄື່ອງໂຄດງາມເລີຍເດີ ຮັບປະກັນເຄື່ອງງາມ ເຄື່ອງຕົງປົກເດີເຈົ້າ. ລູກຄ້າຢູ່ຕ່າງແຂວງເນາະ ສັ່ງເຄື່ອງໄດ້ ແມ່ຄ້າຈະຫໍ່ແກັສແລ້ວຝາກໄປທາງຕ່າງແຂວງໄດ້ນະລູກຄ້າເດີ. ແລ້ວຢາກຮູ້ເພີ່ມເຕີມລາຍລະອຽດຕົວໃດກໍສອບຖາມໄດ້ ອິນບັອກຫາແມ່ຄ້າເລີຍເນາະ ແມ່ຄ້າຈະໃຫ້ລາຍລະອຽດເພີ່ມເຕີມ ຫຼືວ່າໂທຫາກໍໄດ້ເດີ. ເບີໂທເບີແອັບສັ່ງເຄື່ອງເນາະ ແມ່ນ 9111282 ເດີເຈົ້າ. ຕັ່ງງາມໆເດີ ຕັ່ງລັກສະນະແລະແບບລຽບໆເນາະ ງາມໆ ກຽມເອົາໄປຊົງ ໄປປະກອບກັບຊຸດໂຕະເນາະ ໂຄດງາມເລີຍ. ລູກຄ້າເອົາໄປປະດັບເຮືອນເນາະ ນັ່ງກິນເຂົ້າແດ່ ຫຼືວ່າລູກຄ້າໄວ້ແບບນັ່ງປະຊຸມ ນັ່ງຊົມແຊວໄດ້ເນາະ ນັ່ງກິນເຂົ້າ ຫຼືວ່ານັ່ງຮັບແຂກກໍໄດ້. ຄັນລູກຄ້າຍັງບໍ່ມີຊຸດຮັບແຂກ ເອົາເປັນຊຸດຕົວນີ້ໄປຮັບແຂກກໍໄດ້ເນາະ ງາມຫຼູ ໂຄດງາມເລີຍເດີ.